ກະຊວງການເງິນ ແລະ ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປຶກສາຫາລືຈະລວມສູນງົບປະມານແຫ່ງລັດ ຜ່ານບັນຊີລວມ ສູນຄັງເງິນແຫ່ງຊາດ ແລະ ການເກັບລາຍຮັບງົບປະມານແຫ່ງລັດເປັນເງິນກີບ. ໃນຕອນເຊົ້າຂອງວັນທີ 7 ກຸມພາ 2025 ທີ່ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຫຼື ທຫລ ໄດ້ຈັດກອງປະຊຸມພົບປະສອງຝ່າຍລະຫວ່າງການນຳຂອງທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກະຊວງການເງິນ ພາຍໃຕ້ການເປັນປະທານຂອງທ່ານ ອະລຸນ ບຸນຍົງ ຮອງຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ. ກອງປະຊຸມໃນຄັ້ງນີ້ ຈຸດປະສົງແມ່ນເພື່ອເປັນການສືບຕໍ່ປະຕິບັດແນວທາງການເຮັດວຽກ ແລະ ການປະສານງານລະຫວ່າງສອງຂະແໜງການ, ພ້ອມທັງສືບຕໍ່ແກ້ໄຂຂໍ້ຫຍຸ້ງຍາກດ້ານການປະສານງານ ແລະ ຮ່ວມກັນປະຕິບັດໜ້າທີ່ການເມືອງ ໃນການຈັດຕັ້ງປະຕິບັດແຜນງົບປະມານ ແລະ ແຜນເງິນຕາ ທີ່ກຳນົດໄວ້ໃນປີ 2025 ໃຫ້ມີຜົນສຳເລັດ. ກອງປະຊຸມໄດ້ຮັບຟັງການລາຍງານຄວາມຄືບໜ້າ ຜົນການຈັດຕັ້ງປະຕິບັດວຽກງານຮ່ວມກັນຂອງທັງສອງຂະແໜງການ ຕາມຜົນຂອງກອງປະຊຸມໃນຄັ້ງຜ່ານມາ, ພ້ອມທັງໄດ້ປຶກສາຫາລືກ່ຽວກັບການຈັດຕັ້ງປະຕິບັດການລວມສູນງົບປະມານແຫ່ງລັດ ຜ່ານບັນຊີລວມສູນຄັງເງິນແຫ່ງຊາດ ຢູ່ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຫຼື TSA. ສອງ, ການຈັດຕັ້ງປະຕິບັດການຈັດເກັບລາຍຮັບງົບປະມານແຫ່ງລັດເປັນເງິນກີບ. ສາມ, ການສຳຮອງເງິນຕາຕ່າງປະເທດຂອງທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກະຊວງການເງິນ. ສີ່, ການຈັດຕັ້ງປະຕິບັດການດັດສົມສິນຄ້ານຳເຂົ້າ ແລະ ຫົວໜ່ວຍນຳເຂົ້າ ແລະ ບັນຫາອື່ນໆ. ຜູ້ເຂົ້າຮ່ວມກອງປະຊຸມໄດ້ສຸມໃສ່ການຄົ້ນຄວ້າພິຈາລະນາ ແລະ ປະກອບຄຳຄິດຄຳເຫັນຕໍ່ບັນຫາຕ່າງໆ ທີ່ໄດ້ຍົກຂຶ້ນ, ເຮັດໃຫ້ກອງປະຊຸມໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້ ແລະ ຈະພ້ອມກັນສືບຕໍ່ນຳໄປຈັດຕັ້ງຜັນຂະຫຍາຍເຂົ້າສູ່ພາກປະຕິບັດຕົວຈິງ ໃຫ້ເກີດໝາກຜົນໃນແຕ່ລະດ້ານ ແລະ ມີປະສິດທິຜົນສູງ.